ທາງນັ້ນກໍເຮັດອັນນະ ກັ້ນນັ້ນຮຽບຮ້ອຍແລ້ວເນາະ. ບໍ່ໄດ້ເຂົ້າມາແຕ່ເຫິງ ກໍບໍ່ຮູ້ຫຍັງເລີຍນະພີ່ນ້ອງເອີຍ. ດົນໆຊິໄດ້ມາເທື່ອເນາະ. ພໍດີໄປພຸ້ນ ເພິ່ນບໍ່ຢູ່ ກໍເລີຍແວະເຂົ້າມາຊະ ມາຢ້ຽມຢາມຖາມຂ່າວຫັ້ນແຫຼະ. ໄປທາງນັ້ນ. ແມ່ນ ໄປພຸ້ນ. ລົມແຮງພີ່ນ້ອງເອີຍເນາະ. ປາໂທ້ ລົມມື້ນີ້ຖືວ່າ ໂອ້ ແຮງອີ່ຫຼີເນາະ. ພໍດີມື້ນີ້ກະເຂົ້າໄປບ້ານນາແພກພີ່ນ້ອງເອີຍເນາະ. ເຂົ້າ ບໍ່ແມ່ນເນາະ ກະແມ່ນຢູ່ພີ່ນ້ອງເອີຍ ໄປຫາທັງນ້ອງກົງ ນ້ອງກິກ ນ້ອງນີ້ ແຕ່ວ່າບໍ່ຢູ່ພີ່ນ້ອງເນາະ. ກະເລີຍແວະເຂົ້າມາຢ້ຽມມາຢາມຖາມຂ່າວທາງນ້ອງໝູກ່ອນພີ່ນ້ອງເນາະ. ບ່າວຕູນເຂົ້າໄປແລ້ວ ຄອນຊ້ຳພີ່ນ້ອງເອີຍ. ຊ່ວງນີ້ກະບໍ່ຄ່ອຍມີໃຜຢູ່ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຢູ່ບ້ານນາແພກພີ່ນ້ອງເອີຍເນາະ. ເອົາ ກ່ອນຊິລົງໄປຢ້ຽມໄປຢາມຖາມຂ່າວ ກະພໍດີວ່າບ່າວບຸນຊິໂທຖາມທາງສາວບຸນມາບ້ານເຮົາກ່ອນເນາະ. ພໍດີວ່າບ່າວບຸນມີທັງແມ່ຮັກກັບພໍ່ຮັກເນາະ ພໍ່ສອນກັບແມ່ພັດນີ້ແຫຼະ ຝາກເງິນມາຢາກຮ່ວມສົມທົບເລື່ອງຫຼັງຄາເນາະ. ເປັນກ່ຽວກັບຫຼັງຄາຢ່າງດຽວເນາະ ເພາະວ່າທາງແມ່ເພິ່ນນີ້ຢາກເອົາເປັນຫຼັງຄາເນາະ ແຕ່ບ່າວບຸນກໍຍັງບໍ່ທັນໄດ້ໂທຖາມທາງສາວບຸນເນາະ ວ່າທາງເພິ່ນມີງົບປະມານສ່ວນໃດແລ້ວພີ່ນ້ອງເນາະ. ມີງົບປະມານແບບວ່າຄົບເບິດແລ້ວບໍ່ພີ່ນ້ອງເນາະ. ດຽວຈັ່ງໃດກໍຊິໂທຖາມລາວເບິ່ງກ່ອນ. ແຕ່ວ່າຕອນນີ້ຮ້ອນພີ່ນ້ອງ ມອດລົດ ຕິດລົດກ່ອນບາດນີ້ ມັນຮ້ອນເນາະ ເພາະວ່າຍັງບໍ່ໄດ້ໂທຈັກເທື່ອພີ່ນ້ອງເອີຍ. ເຟສກໍບໍ່ໄດ້ເປັນເພື່ອນກັບ ສົ່ງຂໍແລ້ວ ຍັງບໍ່ທັນຕອບ. ດຽວຈະລອງໂທໄປທາງເບີກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຈັ່ງຖາມວ່າລາວມີເບິດແລ້ວບໍ່ເນາະ. ແຕ່ວ່າຈຸດປະສົງຫຼັກໆນີ້ ທາງແມ່ຂອງບ່າວບຸນນີ້ຢາກເປັນຫຼັງຄາເນາະ. ດຽວຊິຖາມເບິ່ງກ່ອນ ບໍ່ຮູ້ວ່າຊິມີຕິດຫຼືບໍ່. Sorry, the number you dialed cannot be connected. Please try again later. ເວົ້າພາສາຍີ່ປຸ່ນໃຫ້ຟັງພີ່ນ້ອງເອີຍເນາະ. ແລ້ວກັນບາດນີ້ ຂ້ອຍຊິເຮັດຈັ່ງໃດ? ເອົາເບີຕົວໃດເດ້ເນາະ? ເຮົາບໍ່ໄດ້ໃຊ້ເນາະ. ທາງເຟສບຸກກະຕິດຕໍ່ບໍ່ໄດ້ ເພາະວ່າສົ່ງຂໍເປັນເພື່ອນແລ້ວເນາະ ຍັງບໍ່ທັນຕອບ ເພາະວ່າເຮົາບໍ່ໄດ້ຄ່ອຍ ບໍ່ໄດ້ເຄີຍໂທຫາເລີຍນະພີ່ນ້ອງ ບໍ່ເຄີຍຫາກັນຈັກເທື່ອ. ຈັກຊິແມ່ນຕົວໃດບາດນີ້. ຕົວນີ້ເປັນເຟສບໍ່ເນາະ? ຕົວນີ້ ເບິ່ງ ລອງສົ່ງໃຫ້ເບິ່ງກ່ອນ ເພາະວ່າຢາກຖາມວ່າ ມີຄົບເບິດແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ລາວໄດ້ຫຍັງແດ່ແລ້ວເນາະ. ເຂດທີ່ວ່າອັນ ຊື່ຫຍັງກໍພີ່ນ້ອງເນາະ ອັນທີ່ວ່າລາວຄາກຸດຫັ້ນແຫຼະ ທີ່ວ່າຄາກຸດຢູ່ບ້ານຫຍັງກໍ ບ່າວບຸນຍັງບໍ່ເຄີຍໄປຈັກເທື່ອເນາະ. ຈັກຊິແມ່ນບ້ານຫຍັງ ແຕ່ວ່າກ່ອນນີ້ກໍ ກ່ອນຊິໄປກໍຢາກຮູ້ລາຍລະອຽດກ່ອນເນາະ ຢາກຮູ້ວ່າໄດ້ຫຍັງແດ່ແລ້ວ ມີຫຍັງແດ່ແລ້ວຫັ້ນນະພີ່ນ້ອງເອີຍ. ແຕ່ວ່າຕອນນີ້ຈັກຊິເຮັດຈັ່ງໃດ ໂທທາງເຟສກໍບໍ່ໄດ້ ທາງເບີກໍບໍ່ໄດ້. ດຽວ ຂ້ອຍກະງຶດຄືກັນແລ້ວບາດນີ້ເນາະ. ຈັກແນວເຮັດພີ່ນ້ອງເອີຍ. ຈັ່ງໃດບາດນີ້ ຕິດຕໍ່ທາງໃດເນາະພີ່ນ້ອງເອີຍ? ໂທທາງເບີຄືບໍ່ໄດ້ເນາະ. ລອງໃໝ່ ລອງໃໝ່. ເພິ່ນຂີ້ຕົວະຊື່ຈັກເນາະ ລອງກັນ ລອງໃໝ່ອີກບາດນີ້. ຕູດ. Sorry, the number you dialed ໂອ້ ເພິ່ນເວົ້າຄືເກົ່າເນາະ. ເວົ້າພາສາຝຣັ່ງນີ້. ເວົ້າພາສາຝຣັ່ງໃສ່ ຫ້ວຍ ໃຜຊິຈັກເນາະ. Sorry sorry ຢູ່. ຈັ່ງໃດເດ ຄຳວ່າຊິໝຸ່ນໄປໂລດກໍຈັກຊິພໍ້ລາວຢູ່ຫັ້ນຫຼືບໍ່ເນາະ. ຊິອັນນ່າ ໄປບ້ານນັ້ນເດີ ກະບ່າວບຸນກໍຍັງບໍ່ເຄີຍໄປຈັກເທື່ອປານນີ້ ບໍ່ຮູ້ຈັກທາງອີກ. ກ່ອນອື່ນກໍຢາກຖາມກ່ອນຫັ້ນນະ ຢາກຖາມວ່າ ງົບທາງລາວນີ້ມີຫຍັງແດ່ ໄດ້ຫຍັງແດ່ແລ້ວ. ແຕ່ວ່າບ່າວບຸນເຫັນໃນຄລິບກໍຄືຂຶ້ນໂຄງຫຼັງຄາໄດ້ແລ້ວເນາະ ຂຶ້ນໂຄງຫຍັງຮຽບຮ້ອຍແລ້ວ. ຈັ່ງໃດເດບາດນີ້? ເອົາຊັ້ນເນາະ ຈັ່ງໃດກໍດຽວຈັ່ງວ່າກັນອີກເທື່ອພີ່ນ້ອງເນາະ ເພາະວ່າຕິດຕໍ່ບໍ່ໄດ້ເນາະ. ດຽວພໍ້ລາວຢູ່ເຮືອນຢູ່ຫຍັງພຸ້ນນະ ດຽວຊິຖາມລາວເນາະ. ບ່າວບຸນກໍບໍ່ໄດ້ຄ່ອຍຢູ່ບ້ານເດ້ ມີແຕ່ສ່ວນຫຼາຍກໍມີແຕ່ເດີນທາງຢູ່ພຸ້ນພີ່ນ້ອງເອີຍເນາະ. ເປັນເຂດທີ່ວ່າຂາລາວກຸດຫັ້ນແຫຼະພີ່ນ້ອງເອີຍເນາະ. ສາວບຸນກຳລັງສ້າງເຮືອນສ້າງຊານໃຫ້ ແລ້ວທີນີ້ທາງແມ່ຮັກກັບພໍ່ຮັກບ່າວບຸນແຫຼະ ເພິ່ນເຫັນກໍເລີຍວ່າຢາກຊົດຢາກຊ່ວຍເນາະ. ແຕ່ວ່າເພິ່ນຍັງບໍ່ເຄີຍໄປຈັກເທື່ອ ແລະ ທີນີ້ບ່າວບຸນກໍເລີຍຢາກຖາມວ່າ ງົບທາງລາວນີ້ໄດ້ຄົບເບິດແລ້ວບໍ່ ຫຼືວ່າມີຫຍັງແດ່ແລ້ວພີ່ນ້ອງເອີຍເນາະ. ຕ້ອງຖາມລາວກ່ອນເນາະວ່າຂາດເຫຼືອສິ່ງໃດ. ແຕ່ວ່າຈຸດຫຼັກໆນີ້ກໍຄືທາງແມ່ກັບພໍ່ນີ້ຢາກໃຫ້ເປັນຫຼັງຄາເນາະ. ຄືຈຸດຫຼັກໆຫັ້ນນະ ຢາກໃຫ້ຊື້ສ່ວນນີ້. ຖ້າວ່າມັນອັນນັ້ນກໍຮ່ວມສົມທົບກັນຫັ້ນແຫຼະພີ່ນ້ອງເອີຍເນາະ. ໄປຊະ ຈັ່ງໃດກໍດຽວລົງໄປຢ້ຽມໄປຢາມທາງນ້ອງໂມກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ ບໍ່ໄດ້ມາແຕ່ເຫິງແຕ່ດົນແຕ່ນານແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ຄືອາກາດເຢັນແທ້. ທາງນີ້ກໍງຽບເຫງົາພີ່ນ້ອງເອີຍເນາະ ທາງເຮືອນສາວຕ້າບ່າວໜຸ່ມ. ງຽບເຫງົາ ໄປໃສເດ້ພີ່ນ້ອງເອີຍ. ມີແຕ່ປ່າສວນອ້ອຍເນາະ ໃກ້ເຮືອນລາວ. ໂອ້ ເພິ່ນປູກອ້ອຍເນາະ. ລັກຕັດອ້ອຍນີ້ບໍ່ພີ່ນ້ອງເອີຍ ໄປກິນໃຫ້ມັນເຈັບຄໍຊະບໍ່ເນາະ. ໄປຊະພີ່ນ້ອງ ດຽວໄປຢ້ຽມຢາມຖາມຂ່າວຖາມຄາວກ່ອນພີ່ນ້ອງເອີຍເນາະ. ພຸ້ນ ມາໃສລະ ມາໃສລະ? ໂອ້ ເນາະ ພາກັນໄປໃສນະ? ບໍ່ ຂຸດຫຍັງ? ສະບາຍດີເດີລູກຫຼ້າ. ສະບາຍດີ. ໂອ້ ໃຫ້ໄດ້ບໍ່ ໄດ້ບໍ່? ໄດ້. ໄດ້ຫຍັງນະ? ໄດ້ກະປູ. ກະປູ. ໂອ້ ຊິເມືອເຮັດຫຍັງກິນນີ້? ແກງ. ແກງກິນ. ໃຫ້ຂອງເຈົ້າໄດ້ລູກ? ໃສ່ນຳກັນ. ຮະ? ໃສ່ນຳກັນ. ເອົານຳກັນເບິດສາມ. ມາແຕ່ຂຸດຢູ່ໃສນີ້ນະ? ທົ່ວເບິດເລີຍ. ໄດ້ແຕ່ກະປູນີ້ ບໍ່ໄດ້ກົບ ບໍ່ໄດ້ຫຍັງບໍ່? ໄດ້ຂຽດ. ໄດ້ຂຽດ ໃຫ້ຂຽດ. ໂອ້ ມື້ນີ້ ໂອ້ ແກງນີ້ປີ້ງນີ້ມັນເດ້ນີ້ເນາະ. ໂອ້ ຊິເມືອແລ້ວ. ໂດຍ. ມື້ແກງກິນທ່ຽງເດ້ນີ້ເນາະ. ໂດຍ. ໂອ້ ໄປໆໆ ຊັ້ນເນາະ. ເມື່ອຍບໍ່ ເມື່ອຍບໍ່? ເອົາລະບ່າວ ເອົາ ຊິເອົາຂະໜົມໃຫ້ຫຍ້ຳເມືອນຳທາງນີ້ ເອົາ ຖ້າແປັບໜຶ່ງ ແປັບໜຶ່ງເດີ. ໂອ້ຍ ຄວັນໄດ້ຂີ້ຝຸ່ນນີ້. ເອົາ ປັນກັນກິນເດີ. ໄປໆ ຊັ້ນເມືອແກງກະປູກິນແຊບໆເດີ. ໂອ້ ຂອງເຈົ້າກໍບໍ່ມີຫຍັງ. ຮະ? ໜູນ້ອຍ. ໜູນ້ອຍ ໃສ? ໂອ້ ໜູ ເອົາເມືອເຮັດຫຍັງນີ້ນະ? ບໍ່ຮູ້ເລີຍ. ຮະ? ຈະເອົາເມືອເຮັດຫຍັງ? ປີ້ງ. ປີ້ງ. ເບິ່ງຫັ້ນ ມັນຊິເປັນຕາປີ້ງບໍ່? ເບິ່ງ ເບິ່ງ. ໜູຫຍັງ ເພິ່ນເອີ້ນໜູຫຍັງນີ້ນະ? ໜູນາ. ໂອ້ຍ ລູກມັນເດ້ນີ້ລະ. ແມ່ມັນໄປຊັ້ນ. ແມ່ນໄປ. ໂອ້ ໄປປ່ອຍຊະ. ຫຶ ເຈົ້າຊິເອົາເມືອກິນບໍ່ນີ້ນະ? ເອົາເມືອປ່ອຍເດີ ເມືອປ່ອຍເດີ. ມັນຊິບາບ ມັນຍັງນ້ອຍເດີ ມັນບໍ່ເປັນຕາກິນດອກ ມັນນ້ອຍໂພດ. ເມືອປ່ອຍເດີ. ໜູເນາະ ລູກມັນເພິ່ນຂຸດອັນນັ້ນນະ. ເອົາເມືອປ່ອຍແຫຼະພີ່ນ້ອງ ບໍ່ກິນດອກ ໂຕນ້ອຍໆ ມັນໄປຊິເປັນຕາກິນເນາະ. ໄປ ດຽວເຂົ້າໄປຫານ້ອງໂມກ່ອນ. ໄປນີ້ກ່ອນບາດນີ້ພີ່ນ້ອງເອີຍເນາະ. ທາງນັ້ນກະຫາຂຸດກະປູເນາະ ຍາມນີ້ ໂອ້ຍ ແຊບເດ້ກະປູນາພີ່ນ້ອງເອີຍເນາະ. ໂອ້ ລາວຄືຂຸດຄອງເລິກແທ້ເນາະໝ່ອງນີ້. ໂຕ ແຕ່ວ່າໝ່ອງນີ້ບໍ່ໄດ້ໃສ່ທໍ່ເນາະ ຂຸດຄອງແບບວ່າມັນຊິໄຫຼໄປໃສບາດເນາະ. ໂອ້ ມາແຕ່ຫາເງິນບໍ່? ເຫັນກະເປົາລາຍນີ້ ສ່ວນຫຼາຍຢາກມາແຕ່ຫາເງິນເດ້ພີ່ນ້ອງເອີຍເນາະ. ໂອ້ ໝາກມ່ວງເນາະ ກຳລັງຊິອອກໝາກອອກຫຍັງແດ່ນີ້ເນາະ ກຳລັງເປັນດອກ. ໃຫຍ່ໄວຢູ່ເດ້ພີ່ນ້ອງເອີຍ ໃກ້ຈະໄດ້ກິນໝາກແລ້ວເນາະ. ເອົາ ເພິ່ນກຳລັງເຮັດຫຍັງເດ້ ເຮືອນຊານບ້ານຊ່ອງລາວນີ້ເນາະ ງາມເດ້ພີ່ນ້ອງເອີຍ ຕິດຕາກະໂລພຸ້ນເດ້ນີ້ ຂ້າງນອກມັນນີ້ເນາະ ເຫຼື້ອມມາກໆ ໜ້ອຍລາວກໍທາສີໃສ່ນີ້ ປາໂດ ເນາະ. ໂອ້ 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 ຄັກໆໆ ເນາະ ມີແນວກັ້ນໝາອີກ ຄັກໆໆ ເດ້ນີ້ເນາະ. ເອົາ ເບິ່ງ ໂອ້ ຜັກສະຫຼັດຍາມນີ້ງາມເລີຍ ຍາມນີ້ເນາະ. ກິນກັບອັນວ່າອັນພັນເຂົ້າປຸ້ນພີ່ນ້ອງ ງາມໆໆ. ທຸກຄົນກຳລັງເຮັດຫຍັງອັນນີ້ນະ ຫ້ອງນ້ຳບໍ່ ຫຼືວ່າເຮືອນຄົວ? ຄວັນເນາະ ລົມແຮງດີມື້ນີ້. ຫ້ອງນ້ຳບໍ່? ແມ່ນບໍ່? ເຮືອນຄົວບໍ່? ໂອ້ ໂອ້ ເປັນເຮືອນຄົວທາງນີ້ເນາະ. ໂອ້ ທາງນັ້ນບໍ່ຫ້ອງນ້ຳນະ? ໂອ້ ຄັກແລ້ວນີ້ເນາະ. ເຮັດແລ້ວບາດດຽວໄດ້ບໍ່? ເອົາ ງາມ ວ່າແຕ່ວ່າເພິ່ນເທພື້ນກ່ອນຈັ່ງໄດ້ກໍ່ເດ້ເນາະ. ເຮັດບັນໄດ ໝ່ອງນີ້ນະເປັນເຮືອນຄົວ ທາງນີ້ເປັນທາງຫ້ອງນ້ຳ. ໂອ້ ໄດ້ກວ້າງດີເນາະ. ຄັກອີ່ຫຼີອັນນີ້. ໂອ້ ລຸ້ນສຽບໄປນຳ ຍ້າຍໄປນຳເນາະ ໂທລະສັບກໍໄດ້. ຍ່າງໄປຍ່າງມາ ຢຽບແຕກເປາະ ໂອ້ຍເນາະ. ເຮັດຈັກມື້ແລ້ວນີ້ຊ່າງ? ສາມສີ່ມື້ແລ້ວ. ໂອ້ ເຮັດຊ່ວງນີ້ໄດ້ຂຶ້ນຫຼັງຄາກ່ອນໄດ໋ນີ້ເນາະ. ຍັງບໍ່? ເຫັນວ່າຈະມາຂຶ້ນໂຄງກ່ອນນີ້ເນາະ. ໂອ້ ເຮັດເປັນຊົງແບບຍາວມາແບບນີ້ ແລ້ວກໍອອກຫັ້ນນີ້ເນາະ. ກໍໄດ້ພື້ນທີ່ກວ້າງແລ້ວນີ້. ເອົາ ບໍ່ໄດ້ມາແຕ່ເຫິງນະ ເຮົາກໍໄດ້ເນາະ. ປ່ຽນແປງໄປຫຼາຍ. ອັນນີ້ເຮັດບັນໄດຈັກຂັ້ນ ສອງຂັ້ນບໍ່? ສາມ ສາມ. ບັນໄດເນາະ. ກຳລັງໜຶ້ງເຂົ້າບໍ່ຕູ້? ໂອ້ ຄືໜຶ້ງເຂົ້າແຕ່ເວັນແທ້. ຮະ? ເຂົ້າໝົດ. ໂອ້ ກິນໝົດ ກໍໄດ້ໜຶ້ງໃໝ່. ໂອ້ ສະແດງວ່າກິນເຂົ້າແຊບເດ້ນີ້ເນາະ. ໂດຍ ຄືວ່າໄດ້ສ້າງເພິ່ນນີ້ມາເຮັດເນາະ. ໂດຍ. ເອົາ ເນາະ ໂດຍ. ໂອ້ ໄດ້ຫຍັງກິນນີ້? ລາບໝູ ລາບໝູ ນີ້ບໍ່? ບໍ່ ອັນສົມຜັກ. ໂອ້ ສົມຜັກເນາະ. ເອົາເນາະ. ໂອ້ ຫຼັງນີ້ກໍແລ້ວຮຽບຮ້ອຍເນາະ. ເພິ່ນຂຶ້ນແລ້ວໄດ້ບໍ່? ຂຶ້ນແລ້ວເນາະ. ເນາະ. ຊ່າງເພິ່ນມາເຮັດເຮືອນເນາະ ເຮັດເຮືອນຄົວເນາະຕູ້ເນາະ. ໂອ້ ຕົ້ນກ້ວຍລາວກະ ແມ່ນຫຍັງນີ້? ຖ້ວຍໝາບໍ່ນີ້ນະ? ໂອ້ ສີ່ໂຕສີ່ຖ້ວຍນີ້ໃຫ້ໝານີ້ເນາະ. ຖ້ວຍໃຫ້ເຂົ້າໃຫ້ໝານີ້ເນາະ. ເອົາເນາະ. ຄັກຢູ່ນີ້ ແປນດີ ກວ້າງດີເນາະ ເດີ່ນກວ້າງນີ້. ໂອ້ຍເນາະ ຈັ່ງໃດ ບໍ່ໄດ້ພໍ້ກັນດົນນານແລ້ວ. ສະບາຍດີ ສະບາຍດີເນາະ. ຄັກແລ້ວພີ່ນ້ອງເອີຍ ບໍ່ໄດ້ພໍ້ກັນດົນແລ້ວເນາະ ເປັນປີໄດ້ຈັກບໍ່? ເກືອບລະ ເກືອບແລ້ວເນາະ. ໂດຍ ບໍ່ເປັນກໍເກືອບແລ້ວເຈົ້າ. ບໍ່ໄດ້ຄ່ອຍໄດ້ເຂົ້າມາ. ໄປ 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 ຍ່າງແມ່ ຍ່າງແມ່. ໄປ ໄປ. ໂຕແທ້ນີ້. ຮະ? ແມ່ນ. ເນາະ. ວ່າ ວ່າເປັນຕາຢາກຂໍເມືອລ້ຽງຄືໄດ້ບາດ. ເຮັດເຮືອນຄົວຕິ? ໂດຍ. ເຮືອນຄົວກັບຫ້ອງນ້ຳບໍ່? ແມ່ນ. ພ້ອມກັນເລີຍ? ໂດຍ. ສອງຢ່າງ. ໄດ້ກວ້າງດີເນາະ. ໂດຍ. ຄັກຢູ່ ຄັກຢູ່. ທາງນັ້ນກໍເຮັດອັນກັ້ນນັ້ນຮຽບຮ້ອຍແລ້ວເນາະ. ບໍ່ໄດ້ເຂົ້າມາແຕ່ເຫິງ ກໍບໍ່ຮູ້ຫຍັງເລີຍນະພີ່ນ້ອງເອີຍ. ດົນໆຊິໄດ້ມາເທື່ອເນາະ. ພໍດີໄປພຸ້ນເພິ່ນບໍ່ຢູ່ ກໍເລີຍແວະເຂົ້າມາຊະ ມາຢ້ຽມຢາມຖາມຂ່າວຫັ້ນແຫຼະ. ໄປທາງນັ້ນ. ແມ່ນ. ໄປພຸ້ນ ຈັກອີ່ຫຍັງ ນ້ອງກົງ ນ້ອງກິກນີ້ແຫຼະ. ແມ່ນ. ໄປແລ້ວເພິ່ນບໍ່ຢູ່ ກໍເລີຍແວະເຂົ້າມານີ້ ຖາມຂ່າວ ຖາມຂ່າວກ່ອນວ່າເນາະ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ບໍ່ໄດ້ພໍ້ກັນເຫິງແລ້ວເນາະ. ໂດຍ. ຍັງບໍ່ມີຂ່າວດີຫຍັງບໍ່? ຂ່າວດີຫຍັງ? ເອົ້າ ຢ້ານວ່າຕ້ອງແຕ່ງງົນແຕ່ງງານຄືໝູ່ນີ້ແຫຼະເນາະ ບໍ່ໄດ້ມາແຕ່ເຫິງບໍ່? ຍັງ ຍັງ. ໃກ້ຊິໄດ້ກິນລາບໄກ່ລາບກາແລ້ວບໍ່? ແຕ່ງກໍຮອດຢູ່ດອກ. ຍັງບໍ່ທັນ. ຍັງບໍ່? ໂດຍ. ຄະແນນຍັງບໍ່ທັນປົງບໍ່ຍະ? ບໍ່ ຄຳວ່ານັ້ນກໍພໍໄດ້ກິນລາບຊົງລາບຊີ້ນນີ້ນະ. ປີນີ້ຍັງບໍ່ໄດ້ໄປງານໃຜຢູ່ເດ້. ກໍມີຢູ່ຊອງຮອດ ແຕ່ວ່າມັນບໍ່ວ່າງຫັ້ນນະເນາະ. ເປັນຊ່ວງທີ່ວ່າບໍ່ວ່າງ ຫຼືວ່າເຮົາບໍ່ຮູ້ລ່ວງໜ້ານະ ຊອງມັນມາແລ້ວເຮົາໄປຫັ້ນນະ. ເພາະວ່າຄືມື້ນີ້ນີ້ຊອງຊິມາຮອດ ມື້ອື່ນເຮົາໄປຊີ້ນະ ເຮົາຕັ້ງໃຈວ່າຊິໄປມື້ອື່ນແຫຼະນະ ມັນກໍເລີຍບໍ່ໄດ້ໄປງານເພິ່ນ. ໂດຍ. ເນາະ ມີມາແລ້ວຊອງນະ ແຕ່ວ່າເຮົາກໍບໍ່ໄດ້ໄປ ເພາະວ່າໄປວຽກເລີຍເດ້ ຄັນຄືມັນມາກ່ອນ ຮູ້ຈັກລ່ວງໜ້ານະ ກໍຊິໄດ້ໄປຢູ່. ອັນນີ້ຊອງມາແລ້ວ ເຮົາຊິໄປມື້ອື່ນ ມັນບໍ່ໄດ້ໄປບາດນີ້. ໂອ້ຍເນາະ ລົມຂີ້ຝຸ່ນບໍ່ເນາະ. ໂດຍ. ແຮງຂະໜາດ ງຽບເຫງົາພີ່ນ້ອງເອີຍ. ລາວບໍ່ຢູ່ເຮືອນບໍ່ນັ້ນກໍໄດ້ ໄປປ່າຫັ້ນ. ແມ່ນ ລາວໄປຕັດອ້ອຍ. ໄປແລ້ວຕອນແລງມາ? ບໍ່ ໄປນອນ ນອນຄ້າງຢູ່ພຸ້ນເລີຍ? ແມ່ນ ໄປເປັນອາທິດແລ້ວ. ອ້ອຍນີ້ ບໍ່ແລ້ວເພິ່ນຕັດເພິ່ນກໍຈ້າງບໍ່ນີ້? ແມ່ນ ຈ້າງ. ຍັງບໍ່ຮອດຄິວເພິ່ນ. ເພິ່ນຈ້າງແບບໃດບໍ່ ຕັດອ້ອຍ? ເພິ່ນຈ້າງເປັນມັດ. ມັດລະ? ມັດລະ 1,500 ຫຼືວ່າ 1,800. 1,500 ຫຼື 1,800 ຈັກລຳ? ມັດໜຶ່ງ 15 ລຳ. 15 ລຳ. ໂດຍ. ໂທ້ 15 ລຳນີ້ກໍ ໂອ້ເນາະ ມື້ໜຶ່ງນີ້ໄດ້ບໍ່ແສນ? ກໍແສນ ແສນປາຍ ບາງທີກໍ 300,000 ແລ້ວແຕ່ຜູ້ໄວຜູ້ຊ້ານະ. ໂອ້ ຄຳອ້ອຍຫົກກວ່ານີ້ເຮົາຊິຕັດໄວຢູ່ບໍ່? ອັນນີ້ບໍ່ໄດ້ຫົກ ມັນແປນຕົວນີ້ນະ. ອັນນີ້ແປນບໍ່ນີ້ນະ? ໂດຍ ເຂົາຫົກແລ້ວມັນຊິມີຫຍ້າພຸ້ນ ແບບຫຍ້າສັ່ງຍອບ ຫຼືວ່າຕົ້ນຫຍ້າຂິວ ຫຍ້າຫຍັງ. ໂອ້ ອັນນີ້ມັນເປັນອ້ອຍໃໝ່ ມັນແປນ. ອ້ອຍແບບນີ້ ໂອ້ ເຂົາໄດ້ແລ້ວ. ອ້ອຍເພິ່ນປູກປີນີ້ບໍ່? ແມ່ນ. ອໍ ອ້ອຍເພິ່ນປູກປີແລ້ວນີ້ ຕັດປີນີ້. ໂດຍ ໂອ້ ປູກປີແລ້ວເນາະ. ແມ່ນ ແຕ່ຕັດປີນີ້. ໂດຍ. ແຕ່ປີໜ້ານີ້ເພິ່ນບໍ່ໄດ້ປູກເນາະ? ເພິ່ນບໍ່ໄດ້ປູກ ເພິ່ນເອົາຕໍມັນ. ເອົາຕໍມັນ ປີຮືແລ້ວໄຖບໍ່? ແມ່ນ. ອໍ ເພິ່ນຊິເອົາຕໍມັນໄວ້ປີໜຶ່ງນະເນາະ. ໂດຍ. ເພາະວ່າຊັ້ນມັນຊິບໍ່ງາມເນາະ. ແມ່ນ ຄັນມັນງາມກໍ 2 ປີ ແລ້ວແຕ່ອີງຕາມອ້ອຍ. ອີງຕາມອ້ອຍວ່າມັນຊິງາມບໍ່ງາມເນາະ. ແມ່ນ. ສ່ວນຫຼາຍບໍ່ຢາກງາມແຫຼະຕໍມັນເນາະ. ໂດຍ. ອ້ອຍນີ້ຄຳວ່າເພິ່ນບໍ່ຈ້າງ ເພິ່ນເອົາລົດຕັດເນາະ. ບໍ່ມີດອກ ແຖວນີ້ມີແຕ່ຈ້າງ. ມີແຕ່ຈ້າງບໍ່? ແມ່ນ. ເພາະວ່າຈ້າງກະບໍ່ເກີນມື້ໜຶ່ງກໍແລ້ວນີ້ນະ ເພາະວ່າຄົນມັນເຫຼືອອ້ອຍແລ້ວນະ. ໃຜກໍຢາກຕັດເນາະ. ໂດຍ ເພາະມັນບໍ່ມີວຽກມີງານ. ແຖວນີ້ນະເພິ່ນປູກອ້ອຍແຖວນີ້ນະ. ສົ່ງໂຮງງານພຸ້ນບໍ່? ແມ່ນ. ອໍ ໄກເຕີບເດ້ເນາະ. ໂດຍ. ແຕ່ວ່າມີລົດໃຫຍ່ ມື້ລະທ່ຽວບໍ່ເພິ່ນມາເອົາ? ລົດໃຫຍ່ລະວ່າມາເອົາ. ແມ່ນ. ໂອ້ ຄັນມີທີ່ກໍພໍປູກໄວ້ຢູ່ໄດ້ອ້ອຍເນາະ. ໂດຍ. ເຮົາຮັກສາຫຍັງມັນຢູ່ບໍ່ ເຮົາປູກອ້ອຍນີ້? ເຫັນແຕ່ເຂົາເຈົ້າໃສ່ຖົ່ວພູຫັ້ນ ເຮົາເຮັດຮົ້ວໄວ້ແລ້ວກໍແລ້ວ. ຈົບເນາະ. ແມ່ນ. ງົວກໍບໍ່ໄດ້ກິນຕິ? ບໍ່ກິນເລີຍ ມີຮົ້ວເລີຍເດ້. ຄັນບໍ່ມີ ແລ້ວກໍບໍ່ເຫຼືອ. ຄັນບໍ່ມີກິນບໍ່? ກິນ. ຢ້ານວ່າໃບມັນອັນ ໜຶ່ງມາເພິ່ນກໍໄດ້ຫຼາຍຢ່າງ ເພາະວ່າເພິ່ນຕອນປູກອ້ອຍເພິ່ນກໍປູກໂມນຳເດ້. ອັນນີ້ປູກໂມນຳບໍ່ນີ້? ແຕ່ຊ່ວງກ່ອນຫັ້ນນະ ຊ່ວງປູກອ້ອຍຫັ້ນເດ້. ຕອນອັນວ່າປູກຕອນທີ່ມັນທັນໄດ້ຂຶ້ນຫັ້ນບໍ່? ແມ່ນ. ເຈົ້າຂາຍໝາກໂມກໍໄດ້ 20-30 ລ້ານລະ. ແຕ່ວ່າໝາກໂມຊ່ວງນັ້ນນະ ເພິ່ນປູກແຕ່ສວນອ້ອຍນີ້ມັນຊິຖືກເນາະ. ແມ່ນ. ເພາະວ່າ ຖືກ ຖ້າມັນຫຼ້ານະ ຄຳແຕ່ຫົວປີກໍແພງຄືກັນ. ແບບຜູ້ໃດປູກກ່ອນຫັ້ນນະ ມັນສຸກກ່ອນ. ໂດຍ ເພາະວ່າມັນໃສ່ຢາຕົວດຽວກັນເນາະ ພົ່ນຕອນນັ້ນນະ. ເຂົາເຈົ້າບໍ່ໄດ້ໃສ່ຢາ ມີແຕ່ປຸຍ ປຸຍອ້ອຍຊື່. ອໍ ມັນໄດ້ງາມຂຶ້ນເລີຍ. ແມ່ນ. ເພາະວ່າໜຶ່ງມາມັນບໍ່ມີຫຍ້າເດ້. ໂດຍ ໂດຍ. ໄປຫຼິ້ນໄປກິນໃສປີໃໝ່ນີ້? ບໍ່ໄດ້ໄປທາງໃດ. ບໍ່ໄດ້ໄປໃສ? ໂດຍ. ໂອ້ ຄືກັນຊັ້ນ. ບໍ່ໄດ້ໄປໃສຄືກັນເນາະ. ຈັກຊິໄປໃສເນາະ. ຫຼັກໆກະມັນບໍ່ໄດ້ມີຫຍັງເກົ່າໃໝ່ ມັນກະຢູ່ທີ່ຈິດໃຈຄືເກົ່າເນາະ. ແມ່ນ. ແລ້ວກະເງິນໃນກະເປົາ ພີ່ນ້ອງເອີຍເນາະ. ແມ່ນ ໄປມັນຕ້ອງເສຍເງິນ. ໄປມັນຕ້ອງໃຊ້ເງິນໃນກະເປົາເດ້. ຂຶ້ນຢູ່ກັບເງິນຄືເກົ່າ ອີ່ຫຍັງກໍໄດ້ ໃໝ່ເກົ່າ ບັດເງິນຫາອັນເກົ່າ ມັນກໍເລີຍເນາະ. ເອີຍ ຈັກຊິແນວໃດ ພີ່ນ້ອງເອີຍ. ປ່ຽນແຕ່ ພ.ສ. ວັນທີເດ້. ແມ່ນ. ເທົ່ານັ້ນ. ບັດການຫາມັນກໍຫາຄືເກົ່າບາດນີ້ເນາະ ຈັກຊິໄປໃສ. ມັນໃຊ້ຊີວິດຄືເກົ່າ. ໂດຍ. ເຮັດໄດ້ ກໍຄືວ່າເຫັນໃນອັນນັ້ນ ຄືວ່າຊິໄປອັນນັ້ນບໍ່? ໄປໄທບໍ່? ບໍ່ໄດ້ໄປ? ໄປແລ້ວ ໄປມາແລ້ວ. ໄປມາແລ້ວ? ໄປທິດຫຼັງນັ້ນ. ແມ່ນ. ໄປເຮັດຫຍັງນັ້ນນະ? ໄປຕິດຕາມອາການຊື່ໆ ບໍ່ໄດ້ມີຫຍັງ. ເພິ່ນວ່າແນວໃດຊະບັດນີ້? ກະບໍ່ໄດ້ມີຫຍັງ ໄປກວດເຊັກຕາມປົກກະຕິຊື່. ເພາະວ່າ 6 ເດືອນເພິ່ນນັດເທື່ອໜຶ່ງເດ້. ກະໄປອີກຄັ້ງນີ້ກໍເລີຍບັດນີ້ປີໜຶ່ງ. ປີໜຶ່ງບັດນີ້? ແມ່ນ ເພາະວ່າເຮົາຜ່າຕັດມານີ້ມັນກໍໄດ້ 2 ປີກັບ 3 ເດືອນແລ້ວ. ຮອດ 2 ປີ 3 ເດືອນແລ້ວບໍ່? ໂດຍ. ປ້າເນາະ. 2 ປີກັບ 3 ເດືອນແລ້ວຜ່າຕັດນະ. ບັດນີ້ເພິ່ນກໍນັດປີໜຶ່ງ ກໍຄືເດືອນ 12 ພຸ້ນແຫຼະ. 12 ປີໜ້າ. ບັດຜູ້ເຮົາໄປຊີ້ ຄືວ່າຍັງບໍ່ທັນຮອດປີນະ. 2 ປີປາຍແລ້ວ. 2 ປີປາຍແລ້ວເນາະ. ແມ່ນ. ກໍຄືວ່າບໍ່ໄດ້ດົນປານໃດເລີຍນະ ຮອດ 2 ປີປາຍແລ້ວ. ເພາະວ່າເວົ້າງ່າຍຄືທາງບ່າວບຸນນີ້ບໍ່ໄດ້ຄ່ອຍຢູ່ບ້ານຫັ້ນນະ ມັນກາຍເປັນວ່າບໍ່ຮູ້ປີຮູ້ຫຍັງ ຄືວ່າເຜີແປັບໆດຽວເນາະ. ແມ່ນ. ຮອດແລ້ວ ແຕ່ວ່າຜູ້ອັນຢູ່ບ້ານຢູ່ເມືອງບໍ່ໄດ້ຫາຫຍັງຊ້າເດ້ ປີໜຶ່ງນີ້ກະ ນີ້ຫາເງິນຍັງບໍ່ທັນໄດ້ຢູ່ ພີ່ນ້ອງເອີຍເນາະ. ໄປເຮັດງານກໍຊ້າເດ້ປີໜຶ່ງ. ຊ້າເດ້ເນາະ. ກັບເປົ້າໝາຍວ່າໄປປີໜຶ່ງເພື່ອຊິໄດ້ກັບ ກັບອັນນ່າເປັນພະນັກງານເງິນເດືອນນີ້ແຮງຊ້າ. ເພາະວ່າເຮົາລໍແຕ່ເງິນອອກ. ລໍແຕ່ເງິນອອກເດ້ ນັບມື້ນັບວັນຢູ່ເດ້ເນາະ. ອັນທີນັ້ນທີນີ້ ທີນັ້ນທີນີ້ ເບີກກິນກ່ອນເບິດ ເພື່ອເງິນອອກເນາະ. ເບີກກິນປະຈຳຢູ່ພຸ້ນກໍໄດ້ ຫາເງິນເບີກກິນນະ ເວົ້າງ່າຍເນາະ. ບໍ່ຄ່ອຍໄດ້ຫຍັງ ລາວເຮັດຄອກຫຍັງອັນນີ້ນະ? ຫຶ? ຄອກງົວບໍ່? ປິດກັ້ນຊື່ ປິດກັ້ນ. ບໍ່ໃຫ້ລົມບໍ່? ລາວໜຶ້ງເຂົ້າ ບໍ່ໃຫ້ເຫັນກັນມັ້ງ. ເອົ້າ ແລ້ວລາວກໍເປີດປະຕູໜ້າຕ່າງຄືເກົ່າແລ້ວ ລາວເຫັນຄືເກົ່າ. ເພາະລາວປິດກັ້ນຂ້າງດຽວບໍ່ມັນ? ແມ່ນບໍ່? ຫວາຍ ຊິວ່າບໍ່ຢາກໃຫ້ເຫັນກັນເທົ່ານັ້ນແຫຼະ ເນາະ. ຄຳຫຼາຍຂ້າງຍັງວ່າປິດລົມ ຂ້າງດຽວມັນກໍບໍ່ແມ່ນລະປິດລົມ. ຈັ່ງວ່າລາວອາບນ້ຳແລ້ວບໍ່ຢາກໃຫ້ເຫັນຈັກ ບໍ່ ຫ້ອງນ້ຳລາວກໍມີເນາະ. ໂດຍ ວ່າມີເຫດຜົນເນາະ. ລາວປິດອີ່ຫຍັງນີ້ເນາະ ຂ້າງດຽວ ມີພິລຸດໄດ໋ນີ້. ເນາະ ແຕ່ວ່າຂ້າງອື່ນບໍ່ໄດ້ປິດ. ແມ່ນ. ສັງກະສີລາວເຫຼືອໄປຈັກ ລາວອັດໄວ້ເນາະ. ຕີນລົດໄຖໄວ້ນີ້ນະ. ຕີນລົດໄຖ ອ້າຍເພິ່ນເອົາມາຕອນກົບໄມ້ຫັ້ນເດ້. ອໍ ຕ້ອງເອົາປະພີ້ເລີຍ ຕ້ອງໄຖ ເອົາເມືອເລີຍ. ແມ່ນ. ເພິ່ນບໍ່ຍົງໄວ້ ມັນຮ້ອນ. ຢູ່ພີ້ມັນເດີ່ນກວ້າງແດ່ເນາະ. ແມ່ນ. ສະດວກສະບາຍແດ່. ແຕ່ວ່າປູກກະດິນບໍ່ຄ່ອຍງາມບໍ່? ປູກ ມັນດິນມັນເຄັ່ງ ດິນມັນບໍ່ຄ່ອຍນີ້ເນາະ. ດິນແຂງ ແຂງໂພດ ຄືດິນໂຄກ. ບໍ່ຄັກປານໃດເດ້ດິນແບບນີ້. ແມ່ນ. ຄັນຄືດິນແບບມັນງາມໆ ໂອ້ ປູກເນາະ. ໂດຍ. ປູກມັນກໍບໍ່ຢາກຂຶ້ນອັນນີ້. ໂດຍ. ມັນແຂງ ແຂງໂພດ ຄືດິນຈຳໂພນ. ແມ່ນແຫຼະ. ອັນນີ້ຈ້າງເພິ່ນເທົ່າໃດສະ ຄ່າຊ່າງ? ກໍມັນເປັນຕາມຂັ້ນຕອນ ຕາມ ເທພື້ນກັບຄັນໄດນີ້ກໍ 4000. ອໍ ຕັ້ງເສົານີ້ຕົ້ນລະ 1000. ຍັງອັນໂຕກໍ່ໂຕຫຍັງຍັງບໍ່ໄດ້ນັ້ນເນາະ. ຍັງ. ໂຕຫຼັງຄາກໍຕ່າງຫາກ. ໂດຍ. ກໍ່ຕ່າງຫາກ. ແມ່ນ. ມີສ່ຳໃດກໍເອົາສ່ຳນັ້ນກ່ອນ. ໂດຍ. ໂດຍເນາະ ຫ້ອງນ້ຳທັນໄດ້ແລ້ວ ລາວກໍໄດ້. ໂອ້ ຊ່ວງນີ້ຍັງແລ່ນເຂົ້າອັນວ່າ ປ່າສາທາລະນະຢູ່ເນາະ. ຊ່ວງແລ້ງໄຄຢູ່ ຍຸງບໍ່ກັດກົ້ນເນາະ. ຊ່ວງໜ້າຝົນນີ້ຍຸງມັນຫຼາຍກັດກົ້ນນະ. ຊ່ວງນີ້ໄຄແດ່ເນາະ. ປູກໝາກພິກຕິ. ນ້ຳບໍ່ຄ່ອຍແຫ້ງແລ້ວບໍ່ຊ່ວງນີ້? ກະຄືເກົ່າປົກກະຕິ ຍາມຝົນຍາມແລ້ງກະໄດ້ແຕ່ເທື່ອລະໂອ່ງນະ. ມັນບໍ່ອັນແຫ້ງເລີຍເນາະ. ແມ່ນ ຍາມຝົນກະສ່ຳເກົ່າ. ແຕ່ເກົ່າຍາມຝົນນ້ຳມັນຊຶມລົງ ຈົ່ງຊິແຫ້ງແທ້ເນາະ. ມັນບໍ່ຄ່ອຍມີນ້ຳເຖິງ. ໄຄຢູ່ ແຕ່ວ່ານ້ຳເຮົາບໍ່ໄດ້ໃຊ້ຫຼາຍປານໃດເນາະ. ໂດຍ. ໃຊ້ແຄ່ສອງຄົນມັນກໍທຳມະດາ. ແມ່ນ ຖ້າມີວຽກມີງານກໍຖືວ່າບໍ່ກຸ້ມ. ເວົ້າງ່າຍຕ້ອງໄດໄວ້ເນາະ. ໂດຍ. ໄດໄວ້ ໄດໄວ້ນະ ກະໄວ້ໂອ່ງໜຶ່ງສອງໂອ່ງ ໄດໄວ້ເນາະ. ຍັງນອນຢູ່ບໍ່ຢູ່ນີ້ກໍໄດ້? ບໍ່ໄດ້ນອນ. ບໍ່ໄດ້ນອນຕິ? ເຂົ້າຢູ່ນີ້ບໍ່? ໂດຍ. ໄດ້ຈັກເປົາ ໄດ້ຈັກເປົາ? ໄດ້ 17 ບໍ່ປີນີ້. 17 ເປົາ. ໂດຍ. ເຂົ້າມັນບໍ່ເປັນ ນ້ຳຖ້ວມ. ໂດຍ. ໂອ້ 17 ເປົາກໍກຸ້ມກິນຢູ່ດອກ ສອງຄົນໜຶ່ງ. ແມ່ນ ຫາກໍກິນເຂົ້າໃໝ່ສອງສາມມື້ນີ້ແຫຼະ. ຂະໜາດຢູ່ເຮືອນບ່າວບຸນກໍຍັງ 20 ປາຍ 30 40 ນີ້ກໍບໍ່ເບິດແຕ່ລະປີ. ບໍ່ໝົດ 20 ປາຍກໍຍັງບໍ່ໝົດ. ບໍ່ເບິດ 10 ປາຍ ປະມານ 15 16 ກໍຍັງບໍ່ເບິດນະ. ແມ່ນ ເພາະວ່າບໍ່ໄດ້ຄ່ອຍກິນ ບໍ່ໄດ້ຄ່ອຍກິນເຂົ້າ. ກິນມັນກະ ມັນໜ້ອຍຄົນເນາະ ແລ້ວກະ ບໍ່ແຊບ. ແມ່ນ ຫຼັກໆກະມີແຕ່ໜຶ້ງຫຼາຍກະເພື່ອໝູເພື່ອໝາ. ແມ່ນ. ເຮົາລ້ຽງໝູລ້ຽງໝາແລ້ວກະເພື່ອໝູເພື່ອໝານຳ. ກໍຫຼາຍແລ້ວ ເຮົາສາມສີ່ໂຕ. ຢູ່ເຮືອນສາມ. ຍັງລູກເພິ່ນອີກ ຍັງບໍ່ທັນໃຫຍ່. ເນາະ ຮະ ມີຫຍັງເຖິກ? ເພິ່ນຕໍ່ແບບຕົງກັນເລີຍບໍ່? ບໍ່ໄດ້ສະຫຼັບເດ້. ໂອ້ຍ ໃຫຍ່ຢູ່. ໂອ້ ເພື່ອຊິແລ້ວນີ້ 2 ປີຈັກລາວກໍໄດ້ເນາະ. ໂດຍ. 2 ປີຢູ່ເດ້ນີ້ນະ. 2 ປີ. ອ້າຍມັນທ່ຽວເຂົ້າມາກໍຍ່ອຍໆຢູ່ ຫາກໍປິດຈັອບ ຫາກໍປິດຈັອບເນາະ. ທາງບ່າວຈັນລາວຫາກໍປິດຈັອບ ພີ່ນ້ອງເອີຍ. ໂດຍ ມັນຈັ່ງໄວເນາະ. ໄປ ຈະເຮົາໄປແລ້ວນະບັດນີ້ເດີ. ມີແຕ່ຂະໜົມອ່ອນໆເດີ ມາໃຫ້ຫຍ້ຳເດີນີ້. ໂດຍ ຂອບໃຈເດີ. ເນາະ ເປັນຈັ່ງໃດຈ້ະພີ່ນ້ອງເອີຍ? ຮະ ກິນເຂົ້າກັບຫຍັງນັ້ນ? ໂອ້ຍ ຫາກະ ເຂົ້າກັບອີ່ແມ່ ຫາກະໜຶ້ງເຂົ້າ ຫາກະອັນກິນກັບປີ້ງໄກ່ຢູ່ອັນໃນລົດນັ້ນແຫຼະເນາະ ບ່າວຕູນ. ໂດຍ. ຫາກະໜຶ້ງເຂົ້າສຸກ. ມັນຊິຍັດໃສ່ໃສນີ້? ຕົ້ມມະຂາມເລີຍໄປ. ຮະ? ຕົ້ມມະຂາມໄປ. ເຂົ້ານີ້ຢາກຖອຍເດ້ເນາະ ມັນຊິຍັດລົງບໍ່ໄດ້ເດ້ເຮີ້ຍ ເຂົ້ານະ. ຕົ້ມມະຂາມນີ້ຄັກສຸດ. ຍັງມີບາດແມ່ຕູ້ລາວມາສູ່ກິນ ຕົ້ມຜັກ ຂ້ຽນໃສ່ໄຂ່ ແມ່ນແທ້ໆນະ. ລາບໝູ. ລາບໝູ. ຄັກຢູ່ສວນ. ໃນບ່າວຕູນ ເຮັດໄດ້ຈ້ະ ມັນກໍນ້ຳໃຈ ເຂົ້າຫາກະ ນ້ຳໃຈຕູ້ແມ່ເພິ່ນ. ເຈົ້າຫິວຢູ່ບໍ່? ຫາມາກໍກິນນີ້ແຫຼະ. ສະບາຍດີພີ່ນ້ອງ. ເຮັດໄດ້ຈ້ະ ລາວຫາມາແລ້ວກໍກິນ. ເພິ່ນຊິບໍ່ວ່າຄະລຳອີກບໍ່ເຮີ້ຍ? ບໍ່ ບໍ່ກິນ ບໍ່ກິນກໍ ບໍ່ກິນຄະລຳບໍ່ນ້ອງມຸກ? ຄະລຳຢູ່ບໍ່? ຄະລຳ. ກິນໂລດ ເຖິງກໍເວົ້ານັ້ນ. ຈັກຄຳສອງຄຳເນາະ. ຄຳສອງຄຳຊະໄປ. ເຮັດໄດ້ຊະ ເຮົາກໍຍັງແໜ້ນໆຢູ່ພີ່ນ້ອງເອີຍ ເນາະ. ເຮີ້ຍ ລູກມັນຢູ່ໃສນີ້? ມີແຕ່ເຫັນກ່ອນ. ກໍລູກມັນຢູ່ຫັ້ນເດ້. ຕົວນັ້ນກໍແມ່ນ. ມີສອງໂຕ. ເອົາຊະພີ່ນ້ອງເອີຍເນາະ ມີ ລຳລາກ່ອນບາດນີ້ພີ່ນ້ອງເອີຍເນາະ. ທັງແມ່ຕູ້ລາວຍໍເຂົ້າມາໃຫ້ກິນ ກໍຊິກິນຈັກຄຳສອງຄຳແຫຼະພີ່ນ້ອງເອີຍເນາະ ເພາະວ່າເຮົາຫາກໍກິນມາ. ໄປ ຈັ່ງໃດກໍພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເດີເນາະ. ເອົາ ສ່ວນເລື່ອງທັງງົບທັງເຮືອນ ອັນນ່າ ສາວຫຍັງເກາະ ທີ່ພາຂຸດນະ ບ່າວບຸນກໍບໍ່ຈັກຊື່ ລືມຊື່ແລ້ວພີ່ນ້ອງເອີຍເນາະ. ດຽວຈັ່ງຕິດຕໍ່ລາວຫາລາວໃໝ່ພີ່ນ້ອງເນາະ ເພາະວ່າຕິດຕໍ່ຍັງບໍ່ທັນໄດ້ເນາະ. ພໍລາວຢູ່ເຮືອນພຸ້ນແຫຼະ. ເອົາ ໄປ ສະບາຍດີເດີພີ່ນ້ອງ.